ຊາວບ້ານກໍບໍ່ທົນລະ ເບິດເງິນແຫຼະ ຢ່າລະ. ໃຜເຄີຍເຫັນໄປຮອດດົນໄຫວ ເພິ່ນມີເຈົ້າ ກູຊິໄປຮອດຈັກເທື່ອ ພັດຈະພໍ່ຈະແມ່ ກູເຄີຍເຫັນບໍ່ຮອດດົນໄຫວ ກູພາໄປຮອດດົນໄຫວ ກູວ່າຊ່ຳໃດ ປີຊິມານີ້ກູຊິໄປດົນໄຫວ ວ່າລູກຫຼານກູຢູ່ດົນໄຫວ ພາໄປນີ້ບໍ່ ປີໜ້າຊິພາໄປດົນໄຫວ ກູໄປປີກາຍນີ້ມັນໄປຮອດກູ ໄປ ມຶງບໍ່ຮັບກູ ມຶງມີລົດມີລາງ ດຽວກູຊິດຶງລົງ. ໂອ້ຍ ມຶງເຫັນກູໄປບໍ່? ບໍ່ ບໍ່ເຫັນໄປເນາະ. ເອີ ນີ້ມັນຕົວະ. ເອົາ ຖ້າເຫັນໄປກໍຮັບແລ້ວ. ເອີ ໄປຖາມຜົວອີນາງເດີວ່າມັນໄປຢູ່ບໍ່ດົນໄຫວ ຖືວ່າມັນນະ ມັນບໍ່ໃສ່ໃຈ ມັນຕົວະກູ ມັນຕົວະຊູລູກບ້ານ ກູໄປປີກາຍບໍ່ເຊື່ອ ໄປຖາມຜົວກູໂລດ ໄປຖາມກູເດ້. ໃຫ້ເພິ່ນ ເຊີນເພິ່ນ ເຊີນເພິ່ນໄປໃໝ່ບາດນີ້ນະ ເຊີນໄປໃໝ່ເດີ ບໍ່ເຫິງເດ້. ຫຼັກຖານ ມຶງໄປຖາມບັກແຫຼຫາງດອນ ວ່າຈະປູວັນພັນອາຈານໄປຢູ່ບໍ່ ມຶງໄປຖາມມັນໂລດ. ເອີ ລັກໄປບໍ່ຈັກ ເຂົາຈະບໍ່ເຫັນເນາະ. ໄປເດີ ໄປເດີ. ເອົາແດ່ ເອົາແດ່. ນ້ຳຫອມຄືບໍ່ໄດ້ມີບໍ່ບາດນີ້? ເອົາ ເຂົາຈັ່ງຊື້ມານຳຢູ່. ນ້ຳຫອມກໍບໍ່ມີ. ນ້ຳເດ້ ນ້ຳ ນ້ຳນະ ນ້ຳ ນ້ຳ. ເອົາຫົວແດ່ ເອົາ ຊວມເອົາຫົວແດ່ຮະ ເອົາຫົວໄວ້ເພິ່ນ ໄວ້ເພິ່ນ. ເອົາຫົວເປັນເພິ່ນ ເພິ່ນມານຳ. ມານ້ຳຫອມ ນ້ຳຫອມບໍ່ໄດ້ຖືລົງມານຳນີ້ບໍ່? ໂອ້ ແຕ່ຢູ່ເຮືອນ. ຈັ່ງວ່ານີ້ແຫຼະ ທາງນີ້ກໍບໍ່ໄດ້ລະວັງ ເນາະ. ໂອ້ຍ ພໍ່ມັນໃຫ້ຈັບ ຈັບປັບກໍອອກປັບເລີຍ ຍັງບໍ່ທັນແລ່ນ ຍັງໂຊເລກັນຢູ່. ເອົາແຕ່ໂຊເລບໍ່ໄດ້ຮັບ. ແຕ່ວ່າແຫຼະ ຜູ້ຢືນຢູ່ໃກ້ກໍພໍລະວັງ. ໃຫ້ມັນອອກມາແລ້ວ. ໂອ້ ຈັ່ງວ່າເນາະ ຍັງເວົ້າຢູ່ວ່າປຶບບາດດຽວ. ຈັບຄັນກໍອອກປັບ ຄັນໄປຈັບຄັນແລ້ວ. ບັ້ງໄຟພີ່ນ້ອງ ບັ້ງໄຟ. ໂອ້ຍ ຂ້ອຍເຊື່ອລະບາດນີ້ ເຊື່ອ ເຊື່ອລະບໍ່? ເຊື່ອ ເຊື່ອຕອນນີ້ແຫຼະ ຕອນອອກນີ້. ເມື່ອຍເດ້ບາດນີ້ນະ ເອົານ້ຳໃຫ້ນ້ອງກິນແດ່ ເອົານ້ຳ. ກິນຊ້ຳຊີບເອົາ ພໍຄໍບໍ່ແຫ້ງ. ໂອ້ຍ ບໍ່ຄິດວ່າເພິ່ນຊິອອກໄວປານນັ້ນ ແປັບດຽວ. ບໍ່ຢູ່ທາງຂ້າງກໍບໍ່ໄດ້ ບໍ່ເລີຍບໍ່ໄດ້ອັນນັ້ນ. ເອີ ບໍ່ຮອດພື້ນຢູ່. ລົມເຮືອກກັບ ຫ້ວຍ ຄົນມີນ້ຳໜັກເດ້ເນາະ. າດນີ້ພີ່ນ້ອງ ບຸນບ້ານເຮົາປີໜ້າພໍ້ກັນໃໝ່ບາດນີ້ພີ່ນ້ອງ. ຖືວ່າຈົບບຸນປະເພນີປະຈຳປີບ້ານ ບຸນປະຈຳປີບ້ານເຮົາເນາະ ຈົບສ່ຳນີ້ລະ ສົ່ງເຈົ້າປູ່ເພິ່ນເຂົ້າ ແລ້ວກະ ຈົບບຸນປະຈຳປີບ້ານເຮົາ. ເຈົ້າ ບັດນີ້ນະ ສົ່ງເຈົ້າປູ່ເຂົ້າຫໍເພິ່ນ ເຂົ້າບ້ານເພິ່ນ ເພິ່ນຮອດເຮືອນເພິ່ນແລ້ວ ເພິ່ນວ່າຮອດເຮືອນເພິ່ນແລ້ວ ເພິ່ນກໍເຂົ້າເຮືອນເພິ່ນຮຽບຮ້ອຍ. ລູກບ້ານກໍຊິພາກັນຂຶ້ນເມືອພີ່ນ້ອງ. ໃຜຍັງຄ້າງກະຕິ.